ສະບາຍດີເດີທຸກຄົນ, ໃນວິດີໂອນີ້ດິງຈະມາແນະນຳວິທີການຕິດຕາມກອງທຶນໃນ MT5 ເນາະ. ສຳລັບຜູ້ໃດທີ່ວ່າຍັງບໍ່ຮູ້ວິທີເຮັດ ສາມາດເຮັດຕາມໄດ້ເລີຍເດີ. ຄືປົກກະຕິແລ້ວດິງກໍຈະຕິດຕາມຢູ່ແລ້ວເນາະ, ແຕ່ວ່າໃນວິດີໂອນີ້ດິງຈະມາລົບອອກກ່ອນ ແລ້ວກະຣີເຊັດຂໍ້ມູນໃຫ້ໃໝ່ ເພື່ອວ່າຄົນທີ່ບໍ່ທັນຮູ້ເຮັດຢາກເຮັດຕາມເນາະ. ໂອເຄ ດິງຈະລົບອອກກ່ອນເນາະ, ລົບຖິ້ມເລີຍ ລົບຖິ້ມເລີຍ. MT5 ເປັນໂຕໃດເນາະ? ໂຕນີ້ເດີທຸກຄົນ. ນີ້ເລີຍ ໄປໂຫຼດ MetaTrader ໂຫຼດມາຈາກ Play Store ຫຼືວ່າ App Store ຕາມລຸ້ນມືຖືເນາະ. ຫຼັງຈາກດາວໂຫຼດມາແລ້ວເນາະ ໃຫ້ເຂົ້າໄປນີ້. ໂອເຄ ຖ້າຜູ້ໃດທີ່ວ່າບໍ່ທັນມີບັນຊີ ຫຼືອີ່ຫຍັງເນາະ ມັນຈະຂຽນວ່າເລີ່ມຕົ້ນເນາະ, ໃຫ້ໄປທີ່ສາມຂີດນີ້ ໄປທີ່ສາມຂີດ ແລ້ວມັນຈະມີຈັດການບັນຊີເນາະ, ຈັດການບັນຊີ ແລ້ວມັນຈະຂຶ້ນມາໜ້ານີ້. ຫຼັງຈາກມັນຂຶ້ນມາໜ້ານີ້ເນາະ ໃຫ້ໄປທີ່ໝາຍບວກຢູ່ແຈນີ້ທຸກຄົນ ແລ້ວມັນຈະພິມຄຳວ່າຄົ້ນຫາໂບຣກເກີເນາະ. ໃຫ້ເຮົາເອົາໂຕທີ່ຂ້ອຍສົ່ງລົງໃນກຸ່ມນີ້ເນາະ, ນີ້ຈະເປັນໂຕເກດໂກເດັນນີ້ເນາະ, ຄັດລອກເອົາ ຄັດລອກເອົາ ແລ້ວກໍເຂົ້າມາໃນນີ້ ມາວາງໃສ່ບ່ອນຄົ້ນຫາໂບຣກເກີນີ້. ມັນຈະໂຊຂຶ້ນມາແບບນີ້ ເຫັນບໍ່? ຈະເຫັນໂບຣກເກີ. ຫຼັງຈາກນັ້ນເນາະ ລົງຊື່ເຂົ້າໃຊ້ນີ້ ກອງທຶນທອງຄຳ 8005 ເນາະ. ແລ້ວທີນີ້ເຮົາກໍມາຄັດລອກເອົາພວກນີ້ແຫຼະໄປໃສ່. ຂ້ອຍກໍຈະຄັດລອກກອງທຶນທອງຄຳກ່ອນເນາະ. ນີ້ເລີຍ ເຮົາເອົາລະຫັດຜ່ານມາວາງໃສ່ນີ້. ຫຼັງຈາກນັ້ນກໍເລື່ອນຂຶ້ນມາ ກົດລົງຊື່ເຂົ້າໃຊ້. ເຫັນບໍ່ທຸກຄົນ? ກອງທຶນມັນກໍຈະໂຊຂຶ້ນມາຈັ່ງຊີ້. ຂ້ອຍຈະໄປເພີ່ມກອງທຶນ BTC ເນາະ ບາດນີ້ນະ. ເຮົາກໍກົດທີ່ໝາຍບວກອີກລອບໜຶ່ງເນາະ ແລ້ວກໍມາເອົາໂຕເກດໂກເດັນອີກຄືເກົ່າເນາະ, ຄັດລອກ ແລ້ວກໍມາວາງ. ມັນກໍຈະຂຶ້ນມາແບບນີ້ ເຮົາກໍກົດອັນນີ້ເນາະ, ໂຕກອງທຶນ BTC ນີ້ ລະຫັດມັນແມ່ນ 9005 ເນາະ, ແລ້ວເອົາລະຫັດຜ່ານມາວາງທາງລຸ່ມ, ຄັດລອກເອົາ ວາງ ແລ້ວກໍເລື່ອນໜ້າຈໍຂຶ້ນ ກົດລົງຊື່ເຂົ້າໃຊ້. ເຫັນບໍ່ທຸກຄົນ? ກອງທຶນທັງສອງເຮົາກະຂຶ້ນມາຢູ່ໃນໂທລະສັບເຮົາແລ້ວ, ເຮົາສາມາດຕິດຕາມໄດ້ເລີຍເນາະ. ເຊິ່ງວ່າກອງທຶນ BTC ຕອນນີ້ມີຍອດຢູ່ 17,585,000 ຫຼຽນເນາະ, ແລ້ວກອງທຶນທອງຄຳແມ່ນມີຍອດຢູ່ 6,820,000 ກວ່າຫຼຽນ. ຖ້າເຮົາຢາກຕິດຕາມວ່າມັນອອກອໍເດີຫຼືບໍ່ເນາະ, ໃຫ້ເຂົ້າມາທີ່ການຊື້ຂາຍ. ຕອນນີ້ຍັງບໍ່ມີອໍເດີ ກໍສະແດງວ່າມັນຍັງວ່າງຢູ່. ຖ້າເຮົາຢາກຮູ້ວ່າປະຫວັດໃນການທຳກຳໄລຫຼືຂາດທຶນເນາະ, ໃຫ້ເຂົ້າບ່ອນປະຫວັດນີ້. ເຊິ່ງວ່າມື້ນີ້ທຳກຳໄລມາແລ້ວເນາະທຸກຄົນ, ຕອນນີ້ທຳກຳໄລຢູ່ເນາະ, ບໍ່ຮູ້ວ່າແຜນຈົບຕອນໃດ, ແຕ່ວ່າທີ່ແນ່ໆຄືຕອນນີ້ມີກຳໄລຢູ່ນີ້ເລີຍ ແສນກວ່າຫຼຽນເນາະ. ໂອເຄ ເຊິ່ງວ່າແຕ່ລະມື້ເຮົາສາມາດຕິດຕາມໄດ້ ເວລາເຂົາເຈົ້າອອກອໍເດີ ປິດອໍເດີເນາະ, ແລ້ວກະເຮົາສາມາດເບິ່ງໄດ້ວ່າ ມື້ນີ້ໄດ້ກຳໄລ ຫຼື ມື້ນີ້ຂາດທຶນ, ເຮົາຈະຮູ້ຜົນໄປພ້ອມໆກັນເລີຍ. ນີ້ຄືຄວາມໂປ່ງໃສຂອງກອງທຶນເນາະ. ຖ້າຜູ້ໃດທີ່ວ່າມັກກະເຂົ້າມາຕິດຕາມເບິ່ງເນາະ, ຕິດຕາມເບິ່ງວ່າເຂົາເຈົ້າເທຣດແບບໃດ ເຮັດແບບໃດເນາະ. ເພາະວ່ານີ້ໆ ຕອນນີ້ຄືກຳລັງອອກອໍເດີຢູ່ນີ້, ລໍເບິ່ງວ່າເຂົາເຈົ້າຊິປິດກຳໄລຫຼືຂາດທຶນ. ຖ້າເຮົາຢາກເຫັນກຣາຟເນາະ ໃຫ້ມາບ່ອນກຣາຟນີ້ ແລ້ວກະແຕະໃສ່ບ່ອນ BTC ນີ້ ເຮົາກໍຈະປິດອໍເດີໄປແລ້ວເນາະ. ວ້າວ ທະລຸ 17,600,000 ແລ້ວທຸກຄົນ. ເມື່ອກີ້ນີ້ກໍຈະປິດກຳໄລເດ້ ລຽບຮ້ອຍເນາະ. ອັນນີ້ຄືເປັນການຕິດຕາມກອງທຶນເດີ. ຜູ້ໃດທີ່ວ່າບໍ່ຮູ້ເຮັດເນາະ ສາມາດເຮັດຕາມໄດ້ເລີຍ. ສຳລັບວິດີໂອນີ້ກໍຈະຈົບພຽງເທົ່ານີ້ເນາະ. ບາຍບາຍ.